ສະບາຍດີ, ມື້ນີ້ພົບກັບຕຸ້ຍຈານດາວທຽມ. ມື້ນີ້ຈະມາແບ່ງປັນຄວາມຮູ້ເລັກໆນ້ອຍໆ, ສີ່ວິທີໃນການຕິດຕັ້ງຈານດາວທຽມລາວແຊັດ ງ່າຍໆດ້ວຍຕົວເອງ. ວິທີທີໜຶ່ງ ຄືການກະກຽມອຸປະກອນຂອງເຮົາໃຫ້ຄົບ. ການກະກຽມອຸປະກອນຂອງເຮົາມີຫຍັງແດ່? ມີພວກຈານດາວທຽມ, ປະກອບຈານດາວທຽມໃຫ້ຄົບຊຸດ ຫຼືວ່າຈະເປັນກະກຽມຄ້ອນຕີ, ພວກສະຫວ່ານ, ພວກເຫຼັກຕະປູ, ເປັນນັອດ, ເປັນກະແຈໄຂພວງ ຫຼືວ່າອຸປະກອນຕ່າງໆທີ່ປະກອບສ່ວນໃນການຕິດຕັ້ງຈານດາວທຽມ. ກະກຽມອຸປະກອນຂອງເຮົາຄົບຖ້ວນແລ້ວ, ມາຂັ້ນຕອນທີສອງ ການຫາສະຖານທີ່ການຕິດຕັ້ງຈານດາວທຽມ. ການຫາສະຖານທີ່ການຕິດຕັ້ງຈານດາວທຽມເປັນຂັ້ນຕອນທີ່ສຳຄັນ. ແລກເລີຍ ເຮົາຕ້ອງເບິ່ງວ່າ ເຮົາຕ້ອງກວດເບິ່ງສະຖານທີ່ຂອງເຮົາ, ບ່ອນທີ່ມັນເໝາະສົມ, ບ່ອນທີ່ມັນໂລ່ງ, ມັນແຈ້ງ, ຫຼີກລ່ຽງໃນບ່ອນທີ່ມີຕົ້ນໄມ້, ບ່ອນທີ່ມັນບັງໜ້າຈານດາວທຽມຂອງເຮົາ. ເຮົາຕ້ອງກວດເບິ່ງວ່າສະຖານທີ່ນັ້ນມັນແໜ້ນບໍ່, ມັນເໝາະສົມກັບການຕິດຕັ້ງຈານດາວທຽມເຮົາບໍ່. ຢາກໃຫ້ທຸກຄົນຫັ້ນ ເວລາຕິດຕັ້ງຂາຈານດາວທຽມ ໃຫ້ຕິດຕັ້ງບ່ອນທີ່ມັນແໜ້ນໜາ, ບ່ອນທີ່ມັນແຂງແກ່ນ ເພື່ອຈະໃຫ້ເຮົາຮັບຊົມຫຼັງເວລາການຕິດຕັ້ງແລ້ວ ມັນໄດ້ຍາວນານ, ບໍ່ມີບັນຫາທີ່ຕາມມາຕາມຫຼັງນັ້ນ. ເມື່ອເຮົາເຫັນບ່ອນທີ່ເໝາະສົມ ແລະ ການຕິດຕັ້ງຈານດາວທຽມແລ້ວ, ເວລາຈັບຂາຈານນະ ຢາກໃຫ້ແນະນຳວ່າຈັບໃຫ້ມັນແໜ້ນແກ່ນ ໂດຍການຈັບນັອດ ຫຼືວ່າຈະເປັນຈັບເຫຼັກຕະປູ ຫຼືວ່າເປັນຍິງໃສ່ຝາກຳແພງ ໃສ່ນັອດລະເບີດບໍ ເຮົາກໍສາມາດໃສ່ໄດ້ ເພື່ອຄວາມສະດວກສະບາຍຂອງເຮົາ ຫຼືວ່າເຮົາຈະເຮັດດ້ວຍວິທີໃດກໍຕາມ, ແຕ່ເວລາຕັ້ງໃຫ້ຕັ້ງສາກ ບໍ່ໃຫ້ງ່ຽງຊ້າຍງ່ຽງຂວາ ງ່ຽງໜ້າງ່ຽງຫຼັງ. ເພາະວ່າເປັນຫຍັງ ເພາະວ່າຈຶ່ງຢາກໃຫ້ຕັ້ງສາກ ກໍຍ້ອນວ່າຢາກໃຫ້ເວລາທີ່ເຮົາປັບໜ້າຈານ ຄຸນນະພາບມັນຈະຂຶ້ນແຮງ, ຊອກຫາສັນຍານໄດ້ງ່າຍຂຶ້ນອີກ. ອັນນີ້ເມື່ອຫາຂັ້ນຕອນທີສອງ ເຮົາກະກຽມ ເຮົາຕິດຕັ້ງຂາຈານຮຽບຮ້ອຍແລ້ວ. ຂັ້ນຕອນທີສາມ ເປັນຂັ້ນຕອນທີ່ເຮົາກະກຽມອຸປະກອນກ່ຽວກັບໂທລະທັດ ຫຼືວ່າຫົວຈານດາວທຽມ ຫຼືວ່າເຮົາຈະຕໍ່ສາຍຈາກຈານດາວທຽມເຂົ້າຫົວຈານດາວທຽມ ແລ້ວຕໍ່ສາຍແຈັກ. ການຕໍ່ສາຍແຈັກຫັ້ນມີສອງລະບົບ ຄືຕໍ່ສາຍແຈັກ ສາຍ AV ສາຍສີເຫຼືອງສີຂາວ ແລ້ວເປັນສາຍ HD ເພາະວ່າຫົວຈານລາວແຊັດນີ້ເພິ່ນເຮັດໃຫ້ເຮົາມາສອງລະບົບ ຄືລະບົບ HD ລະບົບ AV. ສະນັ້ນ ສາຍ AV ມັນໃຊ້ກ່ຽວກັບໂທລະທັດທຳມະດາ 21 ນິ້ວ, ໂທລະທັດຈີນບໍ່ເປັນໂທລະທັດທີ່ 21 ນິ້ວລົງມາ ປະເພດຈໍທຳມະດານີ້. ສະນັ້ນສາຍ HD ເປັນສາຍທີ່ສຽບໃສ່ກັບໂທລະທັດຈໍແບນ ມັນຈະຄົມຊັດແຈ້ງດີ. ສະນັ້ນໂທລະທັດ ຜູ້ໃດມີໂທລະທັດຈໍແບນກໍຢາກແນະນຳໃຫ້ສຽບ HD ສາຍ HD ຫັ້ນ. ໄປມີໂທລະທັດທຳມະດາກໍສຽບ AV ທຳມະດາ. ແລ້ວເຮົາເປີດເຄື່ອງຂຶ້ນມາ ເປີດເຄື່ອງຂຶ້ນມາ ເຮົາຈະເຫັນວ່າໃຫ້ເຮົາ ມັນຈະມີເມນູຂຶ້ນມາຂ້າງໜ້າຫັ້ນ ແລ້ວເຮົາຈະເຂົ້າໄປເມນູບັດຫຼັງຈາກນັ້ນ ແລ້ວບີບໂອເຄອີກຄັ້ງໜຶ່ງ ແລ້ວເຮົາຈະເຫັນວ່າຕັດເປັນຂຶ້ນມາໜ້າຈໍ. ສຳຄັນທີ່ວ່າຕົວສັນຍານຫັ້ນກັບຕົວຄຸນນະພາບ ສອງຕົວນີ້ ເພາະວ່າເຮົາຕິດຕັ້ງຈານ ເວລາເຮົາປະກອບຈານໃຫ້ເປັນຊຸດຮຽບຮ້ອຍ ເຮົາສຽບໃສ່ຫົວຈານຮຽບຮ້ອຍແລ້ວ ມັນຈະຂຶ້ນຕົວສັນຍານຫັ້ນກ່ອນ ຄຸນນະພາບຍັງບໍ່ທັນຂຶ້ນ ເພາະວ່າເຮົາຍັງບໍ່ທັນໄດ້ປັບໜ້າຈານ. ອັນນີ້ເມື່ອເຮົາປະກອບອຸປະກອນຂັ້ນຕອນທີສາມຮຽບຮ້ອຍແລ້ວ ມາຂັ້ນຕອນທີສີ່ ຂັ້ນຕອນທີສີ່ຄືຂັ້ນຕອນໃນການປັບໜ້າຈານ ຫຼືວ່າຂັ້ນຕອນໃນການໝູນໜ້າຈານ ເພື່ອຫາສັນຍານຄຸນນະພາບທີ່ດີ. ແລກໆເລີຍໃຫ້ຫັນຈານໄປທາງທິດຕາເວັນອອກ ດ້ວຍມຸມ 128.5 ອົງສາ ຫາ 130 ອົງສາ. ຢາກຮູ້ວ່າມຸມ 128 ອົງສາ ຫຼືວ່າ 130 ອົງສາ ໃຫ້ເອົາເຂັມທິດອອກມາ ເຂັມທິດເຮົາຢູ່ໃສ? ເຂັມທິດເຮົາຢູ່ໃນໂທລະສັບຂອງເຮົາ, ບໍ່ວ່າຈະເປັນໂທລະສັບແອນດຣອຍ ພວກຊຳຊຸງ ຫຼືວ່າໄອໂຟນ ແຕ່ລະເຄື່ອງກໍຈະມີເຂັມທິດ ຫຼືວ່າເຄື່ອງໃດບໍ່ມີ ເຮົາກໍສາມາດໂຫຼດເອົານຳ ໂຫຼດອອກມາໃຊ້ໄດ້ ໂຫຼດອອກມາໃຊ້ເພື່ອໃຫ້ເຮົາຮູ້ທິດທາງ ຫຼື ການປັບໜ້າຈານໃຫ້ໄດ້ຄຸນນະພາບໄວຂຶ້ນ. ທຸກຄົນກໍສາມາດໂຫຼດອອກມາ ແລະ ນຳມານຳໃຊ້ໄດ້. ເຮົາຫັນໄປທາງທິດຕາເວັນອອກດ້ວຍມຸມທີ່ 128.5 ອົງສາ ຫາ 130 ອົງສາ, ໝູນຊ້າຍໝູນຂວາ ໝູນຊ້າຍໝູນຂວາຄ່ອຍໆ ແລ້ວກໍມຸມກົ້ມເງຍຢູ່ໃນລະຫວ່າງທີ່ 50 ຫາ 80 ອົງສາ ປະມານນີ້. ໃນເມື່ອທີ່ເຮົາໝູນໄປໝູນມາແລ້ວຈະເຈີສັນຍານຄຸນນະພາບຢູ່ໃນລະຫວ່າງທີ່ 40 ຫາ 50 ຖືວ່າສັນຍານຄຸນນະພາບຂອງເຮົາແມ່ນສາມາດຮັບຊົມໄດ້ທຸກຊ່ອງ. ຕົວນີ້ ຖ້າວ່າມັນຕ່ຳຄຸນນະພາບ ໂຕຄຸນນະພາບມັນຕ່ຳກວ່າ 40 ມາຫາ 30 ຖືວ່າຄຸນນະພາບຂອງເຈົ້າຍັງອ່ອນຢູ່. ເຮົາຕ້ອງໄດ້ປັບຄຸນນະພາບໃຫ້ມັນຂຶ້ນເມືອຮອດ 40 ປະມານນີ້ ຈຶ່ງສາມາດຮັບຊົມໄດ້ໝົດທຸກຊ່ອງ. ຢາກແນະນຳໃຫ້ປັບສຸດຄວາມສາມາດ ແລ້ວກໍປັບໃຫ້ໄດ້ສັນຍານຄຸນນະພາບສູງທີ່ສຸດ. ເວລາປັບຫັ້ນ ເຮົາເຈີສັນຍານຮຽບຮ້ອຍແລ້ວ ເຮົາປັບໄດ້ປະມານ ກະວ່າມັນຈະເບິ່ງໄດ້ໝົດທຸກຊ່ອງແລ້ວ ເຮົາກໍມາຫັນນັອດ ຂັ້ນຕອນນະ ຫັນນັອດ ຫັນນັອດຂາຈານສອງທາງໜ້າຫັ້ນກ່ອນ. ເມື່ອເຮົາຫັນທາງໜ້າແລ້ວ ເຮົາມາຫັນທາງຂ້າງບາດນີ້ ຫັນນັອດທາງຂ້າງມັນແໜ້ນແກ່ນ. ຫັນນັອດມັນກະວ່າມັນແໜ້ນມັນແກ່ນແລ້ວ ເຮົາກໍກັບມາເບິ່ງໜ້າຈໍໂທລະທັດຂອງເຮົາວ່າສັນຍານຄຸນນະພາບມັນຂຶ້ນເທົ່າໃດ. ຖ້າວ່າກະວ່າມັນໂອເຄແລ້ວ ມັນຂຶ້ນໄດ້ປະມານ 40 ປາຍເປີເຊັນຂຶ້ນເມືອແລ້ວ ສາມາດຮັບຊົມໄດ້ທຸກຊ່ອງ. ແລະ ຂັ້ນຕອນຕໍ່ໄປກໍຄືເຮົາປິດສະວິກຫົວຈານລາວແຊັດຫັ້ນ ປິດແລ້ວເປີດໃໝ່ ມັນຈະອັບເກຣດເວີຊັນ ເພາະວ່າເຮົາປິດເພື່ອຫຍັງ? ເພື່ອຢາກໃຫ້ມັນອັບເກຣດເວີຊັນໃໝ່ ອັບເກຣດຂໍ້ມູນໃໝ່ໆ ເຂົ້າມາໃຫ້ເຮົາຮັບຊົມເບິ່ງໄດ້ຫຼາຍຊ່ອງ ຫຼືວ່າເປັນການລົບຂໍ້ມູນຈາກຊ່ອງນັ້ນ ມັນຈະອັບເກຣດໃນເວລາທີ່ເຮົາຕັ້ງໃໝ່ ຫຼືວ່າເຄື່ອງຈະອັບເດດອັດຕະໂນມັດຂອງມັນເລີຍ. ເວລາເຮົາຕັ້ງໃໝ່ ເຮົາປິດຂຶ້ນມາ ເປີດຂຶ້ນມາໃໝ່ນີ້ ມັນຈະອັບເກຣດອັດຕະໂນມັດຂອງມັນເລີຍ. ນີ້ຄືຂັ້ນຕອນຂອງການຕິດຕັ້ງຈານດາວທຽມ ຫຼືວ່າການຫາສັນຍານໃນສີ່ຂັ້ນຕອນ ຖືວ່າສຳເລັດ. ຄົນທີ່ມັກໃນການຕິດຕັ້ງຈານດາວທຽມ ຫຼືວ່າຜູ້ໃດທີ່ກຳລັງຫາຂໍ້ມູນໃນການຕິດຕັ້ງຈານດາວທຽມ ຕິດຕັ້ງບໍ່ເປັນ ເບິ່ງຄລິບນີ້ແລ້ວໃຫ້ເອົາໄປປະຕິບັດ ລອງໄປເຮັດເບິ່ງ. ຫວັງວ່າຄືຊິເຮັດໄດ້ ໃຜໆກໍຕັ້ງເອງໄດ້ ຕັ້ງງ່າຍໆ ບໍ່ຍາກດັ່ງທີ່ເຮົາຄິດ. ຝາກກົດໄລກົດແຊ ຝາກຕິດຕາມ ເພື່ອເປັນກຳລັງໃຈໃນການຖ່າຍທອດຄວາມຮູ້ເລັກໆນ້ອຍໆຕໍ່ໄປ. ສຳລັບມື້ນີ້ ຕຸ້ຍຈານດາວທຽມ ຂໍຂອບໃຈ.